ສະບາຍດີທຸກຄົນເນາະ. ຄືທຸກຄົນໄດ້ເຫັນຂ່າວຢູທູບເບີໄທນະທຸກຄົນເນາະ ຮາລຸນໂຊໂລ ເສຍຊີວິດຢູ່ປະເທດຈໍເຈຍ. ຂໍບອກໄວ້ເລີຍວ່າຂ້ອຍຄົນໜຶ່ງທີ່ແບບມັກເບິ່ງຄລິບລາວ ມັກເບິ່ງຄລິບລາວເວລາກິນເຂົ້າ ມ່ວນ. ຄລິບລາວຈະເປັນແບບສະໄຕແບບທ່ຽວຮອບໂລກ ໄປປະເທດທີ່ແບບມັນໄປຍາກໆ ໄປບ່ອນທີ່ແບບຄົນອື່ນທີ່ບໍ່ເຄີຍໄປ. ເບິ່ງຄລິບລາວຮູ້ສຶກວ່າມ່ວນ ຟີລແບບຄືເຮົາໄດ້ໄປທ່ຽວອີ່ສັງກັບລາວນີ້ນະ ສະໄຕຖ່າຍຄລິບອີ່ສັງຂອງລາວ. ອັນນີ້ກໍເສຍໃຈນະທຸກຄົນເນາະ ເພາະວ່າຂ້ອຍຕິດຕາມລາວຕັ້ງແຕ່ປະມານ 200,000 ຫາ 300,000 ຊັບນີ້ແຫຼະ ເບິ່ງຄລິບລາວນະ 200,000 ຫາ 300,000 ຊັບ ແຕ່ວ່າດຽວນີ້ລາວຈົນຊິລ້ານຊັບແລ້ວໃນຢູທູບນະ. ຕິດຕາມເບິ່ງຄລິບລາວຕະຫຼອດ ແລ້ວກໍຕິດຕາມຂ່າວຕະຫຼອດ ຕິດຕາມຂ່າວຕອນລາວຫາຍໂຕໄປ ຍາດພີ່ນ້ອງປະກາດຕາມຫາ. ໃນຄວາມຄິດຂອງຂ້ອຍຕອນນັ້ນກໍຄິດວ່າລາວໄປບ່ອນທີ່ມັນແບບມັນບໍ່ມີສັນຍານບໍ ໄປບ່ອນທີ່ມັນບໍ່ມີສັນຍານໂທລະສັບ ຈຶ່ງບໍ່ສາມາດຕິດຕໍ່ອີ່ສັງຄອບຄົວໄດ້. ກໍຄິດວ່າປະມານອີກສອງສາມມື້ແລ້ວໜ້າຈະຕິດຕໍ່ຄອບຄົວ. ແຕ່ມື້ນີ້ເຂົາມາປະກາດຂ່າວນະທຸກຄົນເນາະ ຍາດພີ່ນ້ອງມາປະກາດຂ່າວວ່າ ພົບສົບລາວຢູ່ທີ່ໂຮງແຮມຈໍເຈຍ ແຕ່ທາງເຈົ້າໜ້າທີ່ກໍບໍ່ທັນສະຫຼຸບເນາະວ່າສາເຫດຍ້ອນຫຍັງ. ແຕ່ວ່າກໍຂ້ອຍໃຈນຳເດີທຸກຄົນເນາະ ຄືຄົນທີ່ມັກເບິ່ງຄລິບຕະຫຼອດຄືເຮົານີ້ນະ ເວລາກິນເຂົ້າມັກເບິ່ງຄລິບຕະຫຼອດ ມັນເຫັນແລ້ວມັນເປັນແບບຫົດຫູ່ເດ້. ໃນຄວາມຝັນຂອງຂ້ອຍ ຂ້ອຍກໍຄືຢາກເປັນຄືລາວຫັ້ນແຫຼະ ແບບວ່າໃນຄັ້ງໜຶ່ງໃນຊີວິດ ສົມມຸດວ່າມີເງິນມີຄຳ ເວົ້າພາສາອັງກິດເກັ່ງໆ ຂ້ອຍຢາກໄປທ່ຽວຮອບໂລກ ແລ້ວກໍຖ່າຍຄລິບ. ເຊື່ອວ່າລາວເປັນແຮງບັນດານໃຈໃຫ້ຢູທູບເບີຫຼາຍຄົນເລີຍແຫຼະ. ຊີວິດລາວກໍມັນໄຕ່ເຕົ້າມາຈາກສູນນະ ຈາກໃຜທີ່ເຄີຍຕິດຕາມໜ້າຈະຮູ້ດີນະທຸກຄົນເນາະ ຄ້າຍໆຊີວິດຂ້ອຍນີ້ແຫຼະ ເລີ່ມຈາກສູນ ແບບວ່າຄອບຄົວກໍບໍ່ໄດ້ຮັ່ງມີອີ່ສັງ ສູ້ດ້ວຍຕົວເອງມາຕະຫຼອດ. ພໍຮອດຈຸດໜຶ່ງ ຈຸດທີ່ມັນແບບກຳລັງເລີ່ມດີ ກຳລັງເລີ່ມມີລາຍໄດ້ ຊີວິດພັດມາເຈີແບບນີ້ເນາະ. ຊີວິດຄົນເຮົາບໍ່ແນ່ນອນອີ່ຫຼີນະທຸກຄົນເນາະ ບໍ່ຮູ້ວ່າຊິຕາຍມື້ໃດ. ເພາະສະນັ້ນ ຢາກໄປຫຼິ້ນໃສ ຢາກໄປທ່ຽວໃສກະຟ້າວໄປ ຢາກເຮັດຫຍັງກະຟ້າວເຮັດທຸກຄົນ. ເຮົາບໍ່ຮູ້ວ່າເຮົາຊິຢູ່ຮອດມື້ໃດ ຄວາມຕາຍແຂນຄໍທຸກບາດຍ່າງນະ. ເບິ່ງລາວໄປແຕ່ກີ້ ຂ້ອຍເບິ່ງຄລິບລາວຫັ້ນກະຖາມວ່າລາວກ້າໄດ້ຈັ່ງໃດວ່າໄປ ບາງທີລາວໄປປະເທດທີ່ແບບມັນເປັນຕາຢ້ານແຮງນະ ໄປປະເທດທີ່ແບບມັນເປັນຕາຢ້ານແຮງ ແລ້ວກໍໄປຜູ້ດຽວອີກເດ້ ໄປຜູ້ດຽວອີກ. ຄົນທີ່ຫວັງດີກັບລາວມີເປັນຮ້ອຍເປັນໝື່ນເປັນແສນ ແລ້ວກໍຈະມີຄົນດຽວທີ່ບໍ່ຫວັງດີກັບລາວນີ້ແຫຼະ ກໍເລີຍເຮັດໃຫ້ຊີວິດເປັນແບບນີ້. ຄືເຫັນໃນຂ່າວທີ່ເຂົາອອກມາເວົ້າກັນວ່າ ບາງຄົນກໍວ່າລາວແບບຂ້າໂຕຕາຍອີ່ສັງຫັ້ນນະ ແຕ່ ໂອ້ ມັນເປັນໄປບໍ່ໄດ້ເດັດຂາດເນາະທຸກຄົນເນາະ ທີ່ລາວຈະໄປຄິດແບບນັ້ນ. ລາວຈະຄິດການໄກຕະຫຼອດ. ເບິ່ງຈາກການໃຊ້ຊີວິດຂອງລາວ ລາວມີພໍ່ເຖົ້າແມ່ເຖົ້າທີ່ຖ້າຢູ່ ທີ່ຄອຍລ້ຽງດູ ມັນບໍ່ມີຜູ້ໃດຊິມາຄິດສັ້ນປານນັ້ນດອກ. ແຕ່ວ່າອັນນີ້ກະເປັນພຽງຂໍ້ສົງໄສເນາະທຸກຄົນເນາະ ທີ່ປະເທດຈໍເຈຍເພິ່ນເຫັນເຮັດຂ່າວມາ. ແຕ່ຂ້ອຍຄົນໜຶ່ງທີ່ມັກເບິ່ງຄລິບລາວ ຂ້ອຍບໍ່ເຊື່ອເດັດຂາດດອກ. ຄລິບລ່າສຸດແລ້ວນີ້ ຂ້ອຍກໍເບິ່ງຢູ່ ຂ້ອຍກໍເບິ່ງຢູ່ ແລ້ວກໍບໍ່ເຫັນອັບເດດຄລິບນະ ໃນຢູທູບ ບໍ່ເຫັນລາວອັບເດດຄລິບອີ່ສັງ. ຄລິບລ່າສຸດຂອງລາວກໍຄືຢູ່ໃນໄທຕອນນະ. ແຕ່ວ່າຂ້ອຍມັກເບິ່ງຄລິບເວລາລາວໄປທ່ຽວຢູ່ຕ່າງປະເທດ ໄປປະເທດທີ່ແບບແອຟຣິກາ ໄປປະເທດທີ່ແບບມັນກັນດານອີ່ສັງຫັ້ນນະ ແບບບໍ່ມີນ້ຳ ໄປເບິ່ງຊົນເຜົ່ານັ້ນຊົນເຜົ່ານີ້. ຮອບນີ້ແລ້ວແບບວ່າໄດ້ໄປທ່ຽວໄກເນາະ ໄປທ່ຽວໄກກໍບໍ່ມີວັນກັບອີກ. ອີ່ຕົນ ອີ່ຕົນຄອບຄົວແລ້ວນະທຸກຄົນເອີຍ. ເບິ່ງເຮົາຍັງເສົ້າເດ້ ທັງໆທີ່ມັນບໍ່ແມ່ນພີ່ນ້ອງອີ່ຫຍັງເຮົາເດ້ ແຕ່ວ່າເຮົານີ້ມັກເບິ່ງຄລິບລາວຕະຫຼອດຫັ້ນນະ. ເວລາເຫັນມັນກໍແບບຄ່ອຍໃຈນະ. ຂະໜາດເຮົາເປັນຄົນລາວເນາະ ເຂົາຍັງຊິຄົນໄທທີ່ມັກເບິ່ງຄລິບອີ່ຫຍັງລາວຕະຫຼອດຄືກັນ ແຮງເສຍໃຈນະ. ຈັ່ງໃດກໍເປັນກຳລັງໃຈໃຫ້ຄອບຄົວນະທຸກຄົນເນາະ. ຂ້ອຍກໍໃນນາມຄົນລາວທີ່ມັກເບິ່ງຄລິບ ໃນນາມຢູທູບເບີທີ່ເຮັດແບບອາຊີບດຽວກັນ ກໍເສຍໃຈແຮງນະທຸກຄົນ. ເຫັນແລ້ວແບບ ຫາກະເຫັນຂ່າວມື້ນີ້ແຫຼະ. ຂ້ອຍຕິດຕາມຂ່າວມານີ້ກໍປະມານ 3-4-5 ມື້ ຕັ້ງແຕ່ມີຂ່າວເລີ່ມທຳອິດ ຕັ້ງແຕ່ພີ່ນ້ອງລາວແບບປະກາດນຳຫາອີ່ຫຍັງ ຈົນມາຮອດມື້ນີ້ເນາະ. ຫວ່າງຊ່ວງນີ້ນະ ຫວ່າງຊ່ວງແລງນີ້ເຫັນເຂົາປະກາດ ທຳອິດຂ້ອຍກໍຍັງຄິດວ່າຂ່າວປອມ ເພາະວ່າມັນມີຂ່າວປອມທີ່ຜູ້ໜຶ່ງນະ ທີ່ເຂົາໂພສຂ່າວປອມວ່າ ເຈີໂຕລາວແລ້ວວ່າຊັ້ນ. ຂ້ອຍກໍດີໃຈ ກໍໜ້າຈະຄິດວ່າລາວໜ້າຈະໄປບ່ອນທີ່ມັນແບບ ມັນບໍ່ມີສັນຍານອິນເຕີເນັດອີ່ຫຍັງ. ເລື່ອນເຂົ້າໄປເບິ່ງ ເພິ່ນວ່າແປະເວັບພະນັນ. ໂອ້ຍ ບໍ່ແມ່ນແຫຼະ ຂ່າວປອມແຫຼະ ວ່າເຈີໂຕລາວ. ມາເຫັນຂ່າວມື້ນີ້ ເຫັນເພຈຕົວໜຶ່ງມາໂພສເນາະ ເປັນເວລາ ມາໂພສ ຂ້ອຍຄິດວ່າ ເອີຍ ມັນໜ້າຈະເປັນຂ່າວປອມຕິວ່າຊັ້ນ. ເລີ່ມກໍເຫັນຫຼາຍຄົນໂພສ ເລີ່ມເຫັນເພຈອີຈັນໂພສອີກ ບາດນີ້ ໂອ້ຍ ແມ່ນແທ້ແຫຼະ ເລື່ອງທີ່ບໍ່ຢາກໃຫ້ເກີດ ມັນກໍເກີດຂຶ້ນຈົນໄດ້ເນາະ. ຕ້ອງມາຖ້າເບິ່ງນຳກັນເນາະທຸກຄົນເນາະ ເລື່ອງລາວມັນຊິເປັນຈັ່ງໃດ. ຖ້າເຈົ້າໜ້າທີ່ເພິ່ນສະຫຼຸບວ່າສາເຫດການເສຍຊີວິດຂອງຮາລຸນຍ້ອນຫຍັງ ເຮົາກໍຍັງສະຫຼຸບບໍ່ໄດ້ເນາະ. ຖ້າຕິດຕາມຂ່າວໄປພ້ອມກັນເນາະທຸກຄົນເນາະ. ໃຜທີ່ມັກເບິ່ງຄລິບລາວ ໜ້າຈະຮູ້ດີເນາະ ວ່າລາວບໍ່ມີທາງຈະແບບຂ້າຕົວຕາຍແນ່ນອນ. ຈັ່ງໃດກໍສູ້ໆເນາະ ເປັນກຳລັງໃຈໃຫ້ຄອບຄົວ. ອັນນີ້ບໍ່ແມ່ນວ່າເຮົາມາອັນນັ້ນອັນນີ້ດອກນະທຸກຄົນເນາະ ເຮົາພຽງຢາກສະແດງຄວາມເສຍໃຈນຳຫັ້ນນະ. ເພາະວ່າເຮົານີ້ມັກເບິ່ງຄລິບຕະຫຼອດເດ້ ເບິ່ງເກືອບຈະວ່າຕະຫຼອດນະ ບໍ່ວ່າຈະເປີດຄອມມານະ ຂ້ອຍຈະເບິ່ງຕະຫຼອດຄລິບ ເວລາໄປທ່ຽວຕ່າງປະເທດ ໄປທ່ຽວບ່ອນນັ້ນບ່ອນນີ້ ຟີລແບບຄືເຮົາໄດ້ໄປນຳນີ້ນະ. ຈັ່ງໃດກໍສະແດງຄວາມເສຍໃຈນຳເດີ ສູ້ໆເນາະຄອບຄົວ. ເລື່ອງທີ່ບໍ່ຢາກໃຫ້ເກີດເລີຍນະ.